ຖ້າເຈົ້າແມ່ນຄົນໜຶ່ງທີ່ຢ້ານໃນການເວົ້າຕໍ່ໜ້າມວນຊົນ, ຖ້າເຈົ້າແມ່ນຄົນໜຶ່ງທີ່ຕ້ອງການເອົາຊະນະຄວາມຢ້ານໃນການເວົ້າຕໍ່ໜ້າມວນຊົນ, ວິດີໂອນີ້ມີຄຳຕອບ. ເຈົ້າເຄີຍເປັນບໍ່? ເມື່ອຮອດເວລາທີ່ຕົວເອງຈະຂຶ້ນໄປເວົ້າ, ປຸ້ນທ້ອງປຸ້ນໄສ້, ໃຈກະວົນກະວາຍ, ເຈັບກະເພາະ, ບາງເທື່ອປວດເຂົ້າຫ້ອງນ້ຳ, ຫົວໃຈສັ່ນ, ເຫື່ອແຕກ, ມືເຢັນ. ເຫດການນີ້ມັນເຄີຍເກີດຂຶ້ນກັບຂ້ອຍມາແລ້ວ ແລະ ຂ້ອຍເອົາຊະນະມັນໄດ້ຈັ່ງໃດ, ຂ້ອຍຈະມາເວົ້າສູ່ຟັງ. ກ່ອນຈະເວົ້າສູ່ຟັງ, ຂ້ອຍມີເລື່ອງຈະມາເລົ່າ. ຄັ້ງໜຶ່ງຂ້ອຍຈະໄປແຂ່ງເວົ້າຢູ່ປະເທດໄທ, ຢູ່ບາງກອກ, ແຂ່ງເວົ້າເປັນພາສາອັງກິດ. ຂ້ອຍມີການກຽມບົດ, ຂຽນບົດ, ຊ້ອມບົດ, ຈື່ບົດ, ທຸກຢ່າງກຽມພ້ອມຮຽບຮ້ອຍ. ເມື່ອເວລາເຂົ້າໄປຮອດຫ້ອງແຂ່ງ, ຂ້ອຍນັ່ງຢູ່, ເຫັນຄົນຫຼັ່ງເຂົ້າມາ, ເຫັນນັກເວົ້າຈາກປະເທດໄທ, ຈາກພະມ້າ, ຈາກກຳປູເຈຍເຂົ້າມາ, ໃຈຂ້ອຍສັ່ນແຮງ ບຶບ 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 ປວດເຂົ້າຫ້ອງນ້ຳ. ອາຫານທີ່ຖືໃນມືກໍກິນບໍ່ໄດ້ ເພາະມັນສັ່ນ, ມັນຢ້ານ. ໃນເວລານັ້ນ ຂ້ອຍກໍບໍ່ຮູ້ວ່າເປັນຫຍັງຂ້ອຍຄືຢ້ານ, ເປັນຫຍັງຂ້ອຍຄືກັງວົນ. ຈົນໃນທີ່ສຸດ ໂຄຊຂອງຂ້ອຍໄດ້ເຂົ້າມາຖາມວ່າ ທອງດີ ເຈົ້າກັງວົນບໍ່? ເບິ່ງໜ້າເຈົ້າຄືກັງວົນ. ຂ້ອຍຕອບວ່າ ແມ່ນແລ້ວ, ຂ້ອຍກັງວົນ. ໂຄຊຂ້ອຍຖາມວ່າ ເປັນຫຍັງເຈົ້າຈຶ່ງກັງວົນ? ຂ້ອຍກໍເລີຍຕັ້ງຄຳຖາມຄືນ ເປັນຫຍັງຂ້ອຍຈຶ່ງກັງວົນ? ຂ້ອຍຫຼັບຕາຖາມຕົວເອງວ່າ ຂ້ອຍກັງວົນຫຍັງ? ຂ້ອຍກັງວົນຫຍັງ? ໃນທີ່ສຸດ ຂ້ອຍຈຶ່ງຮູ້ຄຳຕອບ. ຂ້ອຍກັງວົນເພາະວ່າ ໜຶ່ງ ຂ້ອຍຢ້ານບໍ່ໄດ້ແຊ້ມ. ສອງ ຂ້ອຍຢ້ານເວົ້າພາສາອັງກິດບໍ່ເຕັມ 100%. ໂຄຊຂ້ອຍເລີຍບອກວ່າ ທອງດີ ເຈົ້າມາແຂ່ງເວົ້າຄັ້ງນີ້ ແມ່ນເຈົ້າມາເອົາປະສົບປະການ, ແມ່ນເຈົ້າມາເອົາຄວາມຮູ້ ແລະ ການທີ່ເຈົ້າເວົ້າພາສາອັງກິດບໍ່ໄດ້ເຕັມ 100% ເຈົ້າບໍ່ຕ້ອງກັງວົນ ເພາະວ່າເຈົ້າບໍ່ແມ່ນເຈົ້າຂອງພາສາອັງກິດ ແລະ ນັກເວົ້າທຸກຄົນທີ່ມາແຂ່ງຢູ່ນີ້ກໍບໍ່ໄດ້ພາສາອັງກິດ 100%. ສະນັ້ນເຈົ້າບໍ່ຕ້ອງກັງວົນ. ຫຼັງຈາກນັ້ນຂ້າພະເຈົ້າກໍຮູ້ສາເຫດທີ່ເຮັດໃຫ້ຂ້າພະເຈົ້າກັງວົນຄື ແຊ້ມ ແລະ ບໍ່ໄດ້ພາສາອັງກິດ 100%. ຂ້າພະເຈົ້າຈຶ່ງຕັດສິນໃຈປົດແຊ້ມອອກວ່າ ຂ້ອຍມານີ້ແຊ້ມບໍ່ໄດ້ແລ້ວກໍແລ້ວ, ຂ້ອຍມາຮອດປະເທດໄທນີ້ ຂ້ອຍກໍໄດ້ກຳໄລແລ້ວ ແລະ ພາສາອັງກິດມັນບໍ່ແມ່ນພາສາແມ່ຂ້ອຍ. ຂ້ອຍຕັດສິນໃຈເວົ້າໄດ້ສ່ຳໃດ ຂ້ອຍກໍເອົາສ່ຳນັ້ນ. ຕັດສິນໃຈລຸກອອກຈາກຕັ່ງແລ້ວຍ່າງໄປພົບກັບນັກເວົ້າແຕ່ລະຄົນ. ສຸດທ້າຍຄວາມໝັ້ນໃຈຂ້ອຍຈຶ່ງຕາມມາ. ສິ່ງທີ່ຢາກບອກໃຫ້ຮູ້ກໍຄື ຖ້າຫາກວ່າເຈົ້າແມ່ນຄົນໜຶ່ງທີ່ຢ້ານ ແລະ ກັງວົນໃນການເວົ້າຕໍ່ໜ້າມວນຊົນ, ຈົ່ງຕັ້ງສະມາທິໃຫ້ດີໆ ແລ້ວຖາມຕົນເອງວ່າ ແມ່ນຫຍັງເປັນສາເຫດພາໃຫ້ເຈົ້າຢ້ານ? ຢ້ານຈຸດໃດ ແກ້ໄຂຈຸດນັ້ນ. ປຽບເໝືອນດັ່ງຄົນປ່ວຍໄຂ້, ຖ້າບໍ່ຮູ້ສາເຫດຂອງການປ່ວຍ, ເຈົ້າຈະບໍ່ສາມາດປິ່ນປົວໄດ້. ຖ້າເຮົາຢ້ານໃນການເວົ້າຕໍ່ໜ້າມວນຊົນ, ຖ້າບໍ່ຮູ້ສາເຫດຂອງຄວາມຢ້ານ, ເຮົາກໍຈະບໍ່ສາມາດແກ້ໄຂໄດ້. ໂດຍລວມແລ້ວ, ເວລາທີ່ຂ້າພະເຈົ້າຝຶກອົບຮົມຜ່ານມາ, ຂ້າພະເຈົ້າໄດ້ຖາມນັກຮຽນຂອງຂ້າພະເຈົ້າ, ຄົນສ່ວນຫຼາຍຕອບວ່າ ສາເຫດທີ່ພາໃຫ້ຢ້ານໃນການເວົ້າຕໍ່ໜ້າມວນຊົນ, ໜຶ່ງ ຢ້ານຍ້ອນບໍ່ເຂົ້າໃຈໃນສິ່ງທີ່ຈະເວົ້າ, ສອງ ຢ້ານລືມໃນສິ່ງທີ່ຈະເວົ້າ, ສາມ ຢ້ານຍ້ອນບໍ່ເຄີຍຂຶ້ນເວທີ, ສີ່ ຢ້ານຍ້ອນບໍ່ຮູ້ໂຄງຮ່າງທີ່ຈະເວົ້າ, ຈະເວົ້າແນວໃດ, ຫ້າ ຢ້ານຜູ້ຟັງບໍ່ປະທັບໃຈ, ຫົກ ຢ້ານເມື່ອມີຫົວໜ້າ ຫຼື ຜູ້ມີຕຳແໜ່ງໃຫຍ່ມານັ່ງຟັງ, ເຈັດ ຢ້ານເວົ້າຜິດການເມືອງ, ຢ້ານເວົ້າຜິດນັ້ນ, ຢ້ານເວົ້າຜິດນີ້, ແປດ ຢ້ານຄົນຫຼາຍ. ບໍ່ເປັນຫຍັງດອກ, ຂຶ້ນໄປເວທີເຫັນຄົນຫຼາຍແລ້ວມັນຢ້ານໂລດ. ແລະ ເກົ້າ ຄົນມັກເວົ້າວ່າ ຢ້ານເວົ້າບໍ່ໄດ້, ຢ້ານເວົ້າບໍ່ໄດ້. ອັນນີ້ແມ່ນບັນດາເກົ້າສາເຫດໃຫຍ່ໆທີ່ພາໃຫ້ຄົນຢ້ານໃນການເວົ້າຕໍ່ໜ້າມວນຊົນ. ຕໍ່ໄປນີ້ແມ່ນເກົ້າວິທີເອົາຊະນະສາເຫດຄວາມຢ້ານ. ວິທີທີໜຶ່ງ ຄືຕ້ອງກຽມໃຫ້ພ້ອມ. ໃນການກຽມໃຫ້ພ້ອມ, ໝາກຫົວໃຈຂອງການກຽມພ້ອມແມ່ນ ອ່ານ, ອ່ານ, ອ່ານ ແລະ ອ່ານ. ຖ້າເຈົ້າຈະໄປນຳສະເໜີບົດ, ເຈົ້າຕ້ອງອ່ານເນື້ອໃນບົດ, ອ່ານໃຫ້ເຂົ້າໃຈຫຼາຍກ່ອນຈື່. ຖ້າເຈົ້າຢາກເວົ້າໃນການສ້າງແຮງບັນດານໃຈ, ເຈົ້າຕ້ອງອ່ານເລື່ອງສ້າງແຮງບັນດານໃຈໃຫ້ຫຼາຍໆ. ຖ້າເຈົ້າຈະສະເໜີບົດວິທະຍານິພົນ, ເຈົ້າຕ້ອງອ່ານບົດວິທະຍານິພົນໃຫ້ຫຼາຍໆ. ທີ່ສຳຄັນ, ການອ່ານຂອງເຈົ້ານັ້ນ ໃຫ້ອ່ານແລ້ວເຂົ້າໃຈຫຼາຍກ່ອນຈື່ ຫຼາຍກ່ອນທ່ອງຄືນົກແກ້ວ. ຖ້າເຮົາເວົ້າອອກຈາກຫົວໃຈ, ຖ້າເວົ້າອອກຈາກຄວາມຮູ້ສຶກຂອງເຮົາ ຈະເຮັດໃຫ້ການເວົ້າເປັນທຳມະຊາດ. ບົດເວົ້າທຸກບົດ ຫຼືວ່າບົດສະເໜີທຸກຢ່າງທີ່ເຮົາຈະເອົາໄປເວົ້າໄປນຳສະເໜີ, ດີທີ່ສຸດແມ່ນເຮົາເປັນຄົນກຽມເອງ. ເພາະການກຽມບົດສະເໜີນັ້ນ ກ່ອນທີ່ເຮົາຈະກຽມໄດ້ ເຮົາຕ້ອງໄປຊອກອ່ານຫຼາຍໆໝ່ອງ, ອ່ານແລ້ວເອົາມາຂຽນລົງບົດສະເໜີ. ເມື່ອໃດທີ່ເຮົາຂຽນລົງບົດສະເໜີ ເຮົາຈະເປັນການທວນຄືນຄວາມຈຳ ແລະ ເຂົ້າໃຈໃນສິ່ງທີ່ເຮົາຈະເວົ້າ. ຕໍ່ມາໃນການກະກຽມນັ້ນ ສິ່ງທີ່ເຮົາຕ້ອງຮູ້ຄື ຮູ້ກຸ່ມຜູ້ຟັງເຮົາແມ່ນໃຜ, ອາຍຸຫຼາຍປານໃດ, ອາຊີບຫຍັງ, ລະດັບການສຶກສາຫຼາຍປານໃດ. ເຫດຜົນທີ່ຕ້ອງຮູ້ກໍເພາະວ່າ ຖ້າຫາກວ່າເຮົາໄປບັນຍາຍໃຫ້ຄົນທີ່ການສຶກສາບໍ່ສູງ, ເຮົາຕ້ອງຫຼີກລ່ຽງການໃຊ້ສັບວິຊາການ, ການໃຊ້ຄຳສັບພາສາລາວປົນພາສາອັງກິດ. ຖ້າເຮົາຈະໄປບັນຍາຍໃຫ້ຄົນອາຊີບໃດ, ເຮົາຕ້ອງໃຊ້ຄຳສັບກ່ຽວຂ້ອງກັບອາຊີບນັ້ນ. ຖ້າຈະໄປບັນຍາຍໃຫ້ເດັກນ້ອຍ, ຕ້ອງຮັບປະກັນບໍ່ໃຊ້ຄຳສັບວິຊາການຫຼາຍເກີນໄປ, ຕ້ອງໃຊ້ຄຳສັບກ່ຽວຂ້ອງກັບເດັກນ້ອຍໃຫ້ຫຼາຍໆ. ຖ້າຈະໄປບັນຍາຍໃຫ້ພະໃຫ້ເຈົ້າ, ຕ້ອງໃຊ້ຄຳສັບກ່ຽວກັບພະກັບເຈົ້າ, ຢ່າງເຊັ່ນ ນະມັດສະການ. ຄົນທົ່ວໄປພົບເຫັນກັນ ເຮົາກ່າວສະບາຍດີ, ເມື່ອເຮົາໄປເຫັນພະ ເຮົານ້ອມນະມັດສະການເພິ່ນ. ຖ້າຄົນທົ່ວໄປເຮົາເອີ້ນເຊີນ, ຖ້າພະເຮົາເອີ້ນນິມົນ. ຄົນທົ່ວໄປເອີ້ນກິນ, ຖ້າພະເຮົາເອີ້ນສັນ. ຫັ້ນເດ. ຊັ້ນເວລາເຮົາໄປບັນຍາຍກັບພະ, ເຮົາຕ້ອງໃຊ້ຄຳສັບທີ່ແຕກຕ່າງກັນໄປ. ສາເຫດທີສອງທີ່ຄົນຢ້ານກໍຄື ຢ້ານລືມໃນສິ່ງທີ່ຈະເວົ້າ. ສະນັ້ນ ວິທີທີສອງກໍຄືຊ້ອມດີ. ໃນການຊ້ອມດີນີ້ເປັນໝາກຫົວໃຈສຳຄັນ. ເຈົ້າຈະກຽມດີປານໃດ, ຂໍ້ມູນດີປານໃດ, ເຂົ້າໃຈດີປານໃດ, ແຕ່ເຈົ້າບໍ່ເຄີຍຊ້ອມຈັກເທື່ອ, ການຂຶ້ນໄປເວົ້າມັນກໍເຮັດໃຫ້ເຈົ້າຫຼົງໜ້າຫຼົງຫຼັງ, ລືມບົດທີ່ຈະເວົ້າໄດ້. ສະນັ້ນ ເມື່ອກຽມບົດສະເໜີແລ້ວ ຫຼື ບົດເວົ້າແລ້ວ, ເຈົ້າຄວນຊ້ອມຄົນດຽວ, ຖ່າຍວິດີໂອໄວ້ເບິ່ງ, ຕັ້ງກ້ອງໂທລະສັບຢູ່ຫ້ອງຄົນດຽວ ແລ້ວຍ່າງໄປຍ່າງມາ. ຫຼາຍຄົນຄິດວ່າການຊ້ອມຄືຜີບ້າຢືນເວົ້າຄົນດຽວ, ແຕ່ຢາກບອກໃຫ້ເຈົ້າຮູ້ວ່າ ມືອາຊີບທຸກຄົນໃນໂລກນີ້ ເຂົາຊ້ອມກັນໝົດທຸກຄົນ. ຍົກຕົວຢ່າງ ໂນດ ອຸດົມ ແຕ້ພານິດ ກ່ອນທີ່ຈະຂຶ້ນໄປເຮັດທອກໂຊ ຫຼື ດ່ຽວທຸກຄັ້ງ, ເລື່ອງທີ່ລາວເອົາມາເລົ່ານັ້ນ ລາວຈະເອົາໄປຊ້ອມຢ່າງໜ້ອຍ 5 ຫາ 10 ຄັ້ງຕໍ່ໜຶ່ງເລື່ອງ. ຖ້າລາວຊ້ອມໄປແລ້ວ ໝູ່ຫົວ ລາວຈະເອົາເລື່ອງນັ້ນຂຶ້ນໄປເຮັດດ່ຽວໄມໂຄຣໂຟນ. ອັນນີ້ຄືຄວາມສຳຄັນຂອງການຊ້ອມ. ນັກຮ້ອງມືອາຊີບລະດັບໂລກ, ລະດັບປະເທດ, ເຂົາເຈົ້າຮ້ອງເພງນັ້ນມາຫຼາຍປີແລ້ວ, ຫາກິນມາຫຼາຍເວທີແລ້ວ, ແຕ່ກ່ອນຈະຂຶ້ນຄອນເສີດທຸກໆຄັ້ງ ເຂົາເຈົ້າຕ້ອງໄດ້ຊ້ອມ, ເພາະການຊ້ອມເປັນສັນຊາດຕະຍານຂອງມືອາຊີບ. ສະນັ້ນ ຖ້າຫາກແມ່ນເຈົ້າແມ່ນຄົນໜຶ່ງທີ່ຢ້ານລືມໃນການເວົ້າ, ຢ້ານລືມບົດ, ຈົ່ງເຂົ້າໃຈວ່າການຊ້ອມແມ່ນໝາກຫົວໃຈສຳຄັນ. ຖ້າເຈົ້າຢ້ານລືມບົດ, ຈົ່ງຈື່ໄວ້ວ່າທຸກໆຄົນທີ່ຂຶ້ນໄປເວົ້າ, ບໍ່ມີໃຜສາມາດເວົ້າໄດ້ຄົບ 100%. ຖ້າເຈົ້າເວົ້າກວມເນື້ອໃນໄດ້ 70% ຂຶ້ນໄປ, ນັ້ນຖືວ່າເຈົ້າເວົ້າໄດ້ດີແລ້ວ. ແລະ ເຕັກນິກແກ້ໄຂເມື່ອເຈົ້າໄປເວົ້າລືມຢູ່ເທິງເວທີ, ໜຶ່ງ ຢ່າບອກໃຫ້ຄົນຮູ້ວ່າເຈົ້າລືມ. ຕ້ອງຊອກເລື່ອງອື່ນມາເລົ່າກົບເກື່ອນໄປກ່ອນ. ໃນເວລາເລົ່າເລື່ອງອື່ນກົບເກື່ອນກັນໄປ, ກໍໃຫ້ຍ່າງມາຫາຄອມພິວເຕີ ຫຼື ຍ່າງໄປຫາເຈ້ຍບັນທຶກ ເພື່ອເບິ່ງລືມຄືນວ່າເຮົາຫຼົງຢູ່ໝ່ອງໃດ. ວິທີທີສອງກໍຄື ເຮັດນຽນໄປເລີຍ ແລ້ວຫາຈຸດຈົບສະຫຼຸບເລື່ອງໄປເລີຍ ຫຼື ອາດຈະຈົບກ່ອນເວລາກໍບໍ່ເປັນຫຍັງ. ມີບາງຄົນຫຼົງບົດ, ລືມບົດ, ໄປສະແດງອອກຢູ່ເທິງເວທີ ແລະ ເວົ້າວ່າ ຂໍໂທດ ລືມບົດ, ຂໍໂທດ ລືມ. ການທີ່ເວົ້າແບບນີ້ເປັນການສະແດງໃຫ້ຄົນອື່ນຮູ້ວ່າເຮົາລືມບົດ. ຖ້າຫາກວ່າເຈົ້າຢ້ານລືມບົດເວົ້າ, ຕ້ອງກຽມໃຫ້ພ້ອມ ແລະ ຊ້ອມໃຫ້ດີ. ເວລາຊ້ອມນີ້ຕ້ອງຊ້ອມໃຫ້ຫຼາຍໆເທື່ອ, ຖ່າຍວິດີໂອເບິ່ງ, ເບິ່ງກິລິຍາທ່າທາງຂອງຕົວເອງ. ຖ້າເຈົ້າຢ້ານຍ້ອນບໍ່ເຄີຍຂຶ້ນເວທີ, ວິທີທີສາມກໍຄື ຈົ່ງຂຶ້ນເວທີຄັ້ງທຳອິດ. ຈື່ໄວ້ວ່ານັກເວົ້າທຸກຄົນທີ່ດັງຮອດທຸກມື້ນີ້ ເຂົາເຈົ້າເລີ່ມຈາກເວທີທີໜຶ່ງ ແລະ ນັກເວົ້າທີ່ເກັ່ງທີ່ສຸດປັດຈຸບັນນີ້ ແມ່ນນັກເວົ້າທີ່ບໍ່ເກັ່ງທີ່ສຸດໃນການເວົ້າຄັ້ງທຳອິດ. ອັນນີ້ແມ່ນຄຳເວົ້າຂອງທ່ານ ຣາຟ ວາລໂດ ເອວິສັນ ເພິ່ນກ່າວໄວ້. ສະນັ້ນ ຂ້າພະເຈົ້າເອງກໍເລີ່ມຈາກເວທີຄັ້ງທຳອິດ ເປັນພິທີກອນຄັ້ງທຳອິດໃນງານຮັບປະທານອາຫານເພື່ອການກຸສົນ, ເປັນພິທີກອນຄັ້ງນັ້ນ ກໍບໍ່ມີຂັ້ນ ບໍ່ມີຕອນ, ແຕ່ວ່າຂ້າພະເຈົ້າໄດ້ຂຶ້ນເວທີຄັ້ງທຳອິດ. ຫຼັງຈາກເວທີທີໜຶ່ງ ຜູ້ໃຫຍ່ກໍມາບອກມາສອນວ່າ ໂອ້ ເຈົ້າຕ້ອງປັບໂຕນີ້ ເຈົ້າຕ້ອງແກ້ໂຕນີ້. ຫຼັງຈາກນັ້ນຂ້າພະເຈົ້າກໍປັບປຸງມາເລື້ອຍໆ ເລື້ອຍໆ ເລື້ອຍໆ. ຂ້າພະເຈົ້າມັກຮັກໃນການບັນຍາຍ. ຂ້າພະເຈົ້າເລີ່ມດ້ວຍເວທີທີໜຶ່ງ, ບໍ່ມີຄົນຈ້າງໄປເວທີທີໜຶ່ງ, ຂ້າພະເຈົ້າສ້າງເວທີຂຶ້ນມາເອງ ໂດຍການອາສາໄປບັນຍາຍຢູ່ຕາມໂຮງຮຽນ ມ.ປາຍ. ການທີ່ໄປອາສາບັນຍາຍນັ້ນ ເປັນການໄປເກັບກ່ຽວເອົາປະສົບການ. ເວລາບັນຍາຍໄປ ເຮົາຈະຮູ້ວ່າເຮົາເຮັດໄດ້ດີຈຸດໃດ ແລະ ເຮົາອ່ອນຈຸດໃດ, ເຮົາຈະມາແກ້ໄຂໃນຄັ້ງຕໍ່ໄປ ຕໍ່ໄປ. ແລະ ການໄປບັນຍາຍທຸກຄັ້ງ, ອັນນັ້ນຄືມະຫາວິທະຍາໄລຮຽນຮູ້ໃນການເວົ້າຕົວຈິງ. ຈື່ໄວ້ວ່າ ຄວາມຮູ້ໃນການເວົ້າ ເຮົາອ່ານໄດ້ຈາກຫຼາຍແຫຼ່ງ, ແຕ່ຄວາມສາມາດໃນການເວົ້າ ເຈົ້າຕ້ອງເລີ່ມເວົ້າຫຼາຍໆເທື່ອ. ການເວົ້າຕໍ່ໜ້າມວນຊົນກໍປຽບຄືກັນກັບການຮຽນຂັບລົດ. ຕອນເຮົາຮຽນຂັບລົດໃໝ່ໆ ເຮົາຈະຮູ້ສຶກຢ້ານ ແລະ ກັງວົນ, ໂດຍສະເພາະແມ່ນຕອນເອົາລົດອອກໄປຖະໜົນໃຫຍ່. ອອກໄປຈັກເຫື່ອແຕກເຫື່ອໄຫຼ ໄຂ່ຂາວເຕັມອຶກກະທຶກອຶກນອງ. ແຕ່ເມື່ອເຮົາອອກໄປເລື້ອຍໆ ເລື້ອຍໆ ເລື້ອຍໆ ສຸດທ້າຍຄວາມກັງວົນກໍຈະຫາຍໄປ ແລະ ເຮົາກໍຈະລຶ້ງໃນການຂັບລົດອອກຖະໜົນ. ການເວົ້າຕໍ່ໜ້າມວນຊົນເຊັ່ນດຽວກັນ, ເຮົາຈະເລີ່ມເວທີຄັ້ງທີໜຶ່ງ ເພື່ອໄປແກ້ໄຂໃນຄັ້ງທີສອງ, ເລີ່ມເວທີທີສອງ ໄປແກ້ໄຂໃນຄັ້ງທີສາມ ທີສີ່ ທີຫ້າ, ເວົ້າໄປເລື້ອຍໆ. ສຸດທ້າຍເຮົາຈະລຶ້ງເວທີເອງ. ຖ້າຜູ້ອື່ນບໍ່ໃຫ້ໂອກາດເຮົາຂຶ້ນໄປເວົ້າ, ເຮົາຂໍເວົ້າເອງ, ຂໍອາສາເອງ, ເພາະເຮົາຢາກໄດ້ເວທີທີໜຶ່ງ. ຫຼືຖ້າຜູ້ໃຫຍ່ໃຫ້ໂອກາດ, ຢ່າປະຕິເສດໂອກາດ, ຈົ່ງຮັບໂອກາດນັ້ນທັນທີ, ເພາະວ່າເມື່ອຜູ້ໃຫຍ່ໃຫ້ໂອກາດ, ສະແດງວ່າເພິ່ນມີຄວາມໝັ້ນໃຈໃນໂຕເຮົາ, ເພິ່ນຢາກພັດທະນາເຮົາ, ເພິ່ນຢາກໃຫ້ໂອກາດເຮົາ. ຢ່າປ່ອຍໃຫ້ໂອກາດມັນລອຍນວນ. ສີ່ ຖ້າເຈົ້າແມ່ນຄົນໜຶ່ງທີ່ຢ້ານຍ້ອນບໍ່ຮູ້ໂຄງຮ່າງທີ່ຈະເວົ້າ, ຖ້າເຈົ້າຢ້ານແທ້ໆ ຈົ່ງຄິດກັບຄືນໄປຕອນເຮົາຮຽນວິຊາຫັດແຕ່ງ. ໃນວິຊາຫັດແຕ່ງຫັ້ນໄດ້ມີສາມພາກສຳຄັນ ຄືເປີດເລື່ອງ, ເດີນເລື່ອງ ແລະ ຈົບເລື່ອງ. ຖ້າເຈົ້າຈື່ໂຄງຮ່າງໂຕນີ້ໄດ້, ເຈົ້າຈະສາມາດໄປເວົ້າໄດ້ໃນທຸກເວທີ. ການເວົ້າ 1 ນາທີ, 2 ນາທີ, 1 ຊົ່ວໂມງ, 2 ຊົ່ວໂມງ ກໍໃຊ້ໂຄງຮ່າງດຽວກັນ ຄືເປີດເລື່ອງ, ເດີນເລື່ອງ ແລະ ຈົບເລື່ອງ ທີ່ຂ້າພະເຈົ້າເອີ້ນສັ້ນໆວ່າ ເປີດ ເດີນ ປິດ. ຈື່ໄວ້, ຖ້າບໍ່ຮູ້ໂຄງຮ່າງທີ່ຈະເວົ້າ, ເປີດ ເດີນ ປິດ. ເປີດກໍຄືການທັກທາຍສະບາຍດີ, ເດີນກໍຄືເວົ້າເນື້ອໃນໃນສິ່ງທີ່ເຮົາຢາກເວົ້າ, ປິດກໍຄືສະຫຼຸບໃນສິ່ງທີ່ເຮົາເວົ້າ. ຫ້າ ຖ້າເຈົ້າແມ່ນຄົນໜຶ່ງທີ່ເວົ້າໄປແລ້ວຢ້ານຜູ້ຟັງບໍ່ປະທັບໃຈ, ຈົ່ງຈື່ໄວ້ວ່າຜູ້ຟັງເປັນມິດທີ່ດີທີ່ສຸດຂອງນັກເວົ້າ. ການທີ່ເຮົາຂຶ້ນໄປເວົ້າແລ້ວປາດຖະໜາໃຫ້ຄົນປະທັບໃຈເຮົາເບິດໃນຫ້ອງນັ້ນ ມັນເປັນໄປບໍ່ໄດ້. ສະນັ້ນ ຈົ່ງຈື່ໄວ້ວ່າໃນກົດເກນຂອງທຳມະຊາດ ມັນຈະມີຄົນທີ່ປະທັບໃຈເຮົາຫຼາຍ, ປະທັບໃຈເຮົາທຳມະດາ ແລະ ບໍ່ປະທັບໃຈເຮົາເລີຍ. ອັນນີ້ຄືກົດເກນຕາຍໂຕ. ການທີ່ເຮົາຈະປາດຖະໜາໃຫ້ຄົນຟັງທຸກຄົນມັກໃນໂຕເຮົາ ຫຼື ມັກໃນສິ່ງທີ່ເຮົາເວົ້າ ມັນເປັນໄປບໍ່ໄດ້. ມັນກໍປຽບຄືກັນກັບ ປຽບເໝືອນຢາກໃຫ້ໂລກນີ້ຮາບພຽງ ບໍ່ມີຫຼຸບ ບໍ່ມີໂນນ. ສະນັ້ນ ຈົ່ງຢ່າປາດຖະໜາວ່າຄົນທັງໝົດໃນຫ້ອງຈະປະທັບໃຈເຮົາ. ຖ້າເຂົາປະທັບໃຈເຮົາຮອດ 30% ຂຶ້ນໄປ ກໍຖືວ່າເຮົາເວົ້າໄດ້ດີແລ້ວ. ຈື່ໄດ້ບໍ່ ຕອນເຮົາຮຽນຢູ່ໃນຫ້ອງຮຽນ, ເວລາຄູສອນ, ນັກຮຽນບາງຄົນຍັງບໍ່ຕັ້ງໃຈຟັງ, ສ່ວນນັກຮຽນບາງຄົນຕັ້ງໃຈຟັງ. ຄູເອງເພິ່ນກໍໃສ່ໃຈແຕ່ກັບນັກຮຽນທີ່ຕັ້ງໃຈຟັງຫັ້ນ. ສະນັ້ນ ເມື່ອເຈົ້າເປັນນັກເວົ້າຂຶ້ນໄປເທິງເວທີ, ກຸ່ມໃດບໍ່ຕັ້ງໃຈຟັງ, ເຮົາກໍບໍ່ຕ້ອງໄປສົນໃຈເຂົາ. ເຮົາຈົ່ງສຸມໃສ່ຕັ້ງແຕ່ກຸ່ມຄົນທີ່ສົບຕາເຮົາ, ເງືອກຫົວກັບເຮົາ, ເບິ່ງແຕ່ກຸ່ມນັ້ນ, ແລ້ວເຮົາຈະມີກຳລັງໃຈ. ເພາະຈື່ໄວ້ວ່າ ເຮົາບໍ່ສາມາດເຮັດໃຫ້ຄົນທັງໂລກ ຫຼື ຄົນທັງຫ້ອງປະຊຸມປະທັບໃຈເຮົາຄົນດຽວ. ແລະ ຖ້າເຈົ້າແມ່ນຄົນໜຶ່ງທີ່ຢ້ານເມື່ອຫົວໜ້າມາຟັງ ຫຼື ຜູ້ທີ່ເປັນອາຈານມານັ່ງຟັງ, ຈົ່ງຈື່ຄຳເວົ້າຂອງຂ້າພະເຈົ້າໄວ້ວ່າ ໂຊກດີທີ່ມີຫົວໜ້າມາຟັງ. ເປັນຫຍັງຄືວ່າໂຊກດີ? ກໍຍ້ອນວ່າມີຫຼາຍໆຄົນເຮັດວຽກໜັກເອົາແທ້ເອົາວ່າ, ແຕ່ວ່າບໍ່ໄດ້ສະແດງຜົນງານຕໍ່ໜ້າຫົວໜ້າ, ບໍ່ໄດ້ລາຍງານຜົນງານຂອງຕົວເອງຕໍ່ໜ້າຫົວໜ້າ. ສະນັ້ນ ເມື່ອຫົວໜ້າມານັ່ງຟັງເຈົ້າ ຫຼື ຜູ້ມີຕຳແໜ່ງໃຫຍ່ມານັ່ງຟັງເຈົ້າ ຫຼື ຄູອາຈານມານັ່ງຟັງເຈົ້າ, ຈົ່ງຄິດວ່ານັ້ນແມ່ນໂຊກຂອງເຈົ້າ, ເພາະວ່າເພິ່ນຈະໄດ້ເຫັນວ່າເຈົ້າມີຄວາມຮູ້ຄວາມສາມາດ ແລະ ເພິ່ນຈະໄດ້ເຫັນວ່າເຈົ້າມີວາທະສິນ, ມີສິລະປະໃນການເວົ້າຕໍ່ໜ້າມວນຊົນ. ປີໃດປີໜຶ່ງ ຫຼື ມື້ໃດມື້ໜຶ່ງ ຖ້າຫາກວ່າອົງກອນມີການປັບປຸງໂຄງຮ່າງການຈັດຕັ້ງ ແລ້ວເພິ່ນເບິ່ງພະນັກງານທົ່ວໄປແລ້ວ ເຫັນວ່າເຈົ້າແມ່ນຄົນໜຶ່ງທີ່ເຮັດວຽກກໍເກັ່ງ ແລະ ມີຄວາມຮູ້ ແລະ ຍັງສາມາດເວົ້າຕໍ່ໜ້າມວນຊົນໄດ້ອີກ, ເຈົ້າອາດແມ່ນຄົນໜຶ່ງທີ່ຈະຖືກເລືອກໃຫ້ເລື່ອນຍົດເລື່ອນຕຳແໜ່ງ. ແຕ່ຖ້າຫາກແມ່ນເຈົ້າແມ່ນຄົນໜຶ່ງທີ່ຢ້ານເມື່ອມີຄູອາຈານ ຫຼື ຜູ້ທີ່ມີຄວາມຮູ້ເໜືອກວ່າມານັ່ງຟັງເວລາເວົ້າ, ໃຫ້ເຈົ້າໃຊ້ເຕັກນິກໂຕນີ້ທີ່ຂ້ອຍເຄີຍໃຊ້ມາຕະຫຼອດ ກໍຄືເມື່ອເຫັນເພິ່ນເຂົ້າມາປຸບ, ສິ່ງທີ່ເຈົ້າຕ້ອງເຮັດທີໜຶ່ງຄືເຂົ້າໄປນົບມືສະບາຍດີເພິ່ນ, ສຳມາຄາລະວະເພິ່ນ. ເມື່ອນົບມືສະບາຍດີ ສຳມາຄາລະວະແລ້ວ, ເພື່ອກັນບໍ່ໃຫ້ເພິ່ນຖາມລອງວິຊາເຮົາ, ກັນບໍ່ໃຫ້ເພິ່ນຖາມລອງຂອງ, ເຮົາຕ້ອງເວົ້າກັບເພິ່ນວ່າ ຂອບໃຈອ້າຍຫຼາຍໆ ທີ່ມາຮ່ວມງານມື້ນີ້, ທີ່ມາຟັງນ້ອງ, ເປັນກຽດຂອງນ້ອງຫຼາຍ. ຖ້າຫາກວ່າມີຜູ້ຟັງຄົນໃດຖາມ, ນ້ອງຂໍໃຫ້ອ້າຍເປັນທີ່ປຶກສານ້ອງແດ່, ຕອບຊ່ວຍນ້ອງແດ່. ການທີ່ເຮົາເວົ້າແບບນີ້ເປັນການເຊີນເພິ່ນມາເປັນຝ່າຍເຮົາແບບອັດຕະໂນມັດ. ການທີ່ເພິ່ນຈະຖາມລອງຂອງເຮົານັ້ນ ມັນເປັນໄປບໍ່ໄດ້. ສະນັ້ນ ແທນທີ່ເຮົາຈະຄິດວ່າວິກິດທີ່ຫົວໜ້າ ຫຼື ຜູ້ມີຄວາມຮູ້ມາຟັງ, ແຕ່ຈົ່ງບອກຕົວເອງວ່າ ອັນນີ້ຄືໂອກາດທີ່ຫົວໜ້າ ຫຼື ຜູ້ໃຫຍ່ມາຟັງ ແລະ ຈື່ໄວ້ວ່າມີຫຼາຍຄົນຢາກໃຫ້ຜູ້ໃຫຍ່ຈື່ ແຕ່ຜູ້ໃຫຍ່ບໍ່ເຄີຍຈື່. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າໄປຮ່ວມປະຊຸມ ເຈົ້າບໍ່ເຄີຍເວົ້າ, ເຈົ້າບໍ່ເຄີຍວ່າ. ສະນັ້ນ ຖ້າຢາກໃຫ້ຜູ້ໃຫຍ່ຈື່ເຈົ້າ, ຈົ່ງລຸກຢືນຂຶ້ນເວົ້າເມື່ອເຂົ້າຮ່ວມກອງປະຊຸມ. ຖ້າເຈົ້າແມ່ນຄົນໜຶ່ງທີ່ຢ້ານເວົ້າຜິດ, ຈົ່ງຈື່ໄວ້ວ່າເວົ້າຜິດເປັນຄູ. ເປັນຫຍັງຄືວ່າຈັ່ງຊັ້ນ? ຂ້າພະເຈົ້າເອງກໍເຄີຍສະແດງຕະຫຼົກຄູ່ກັບເຈ້ຍປາຊີຟິກ. ໃນການສະແດງຕະຫຼົກນັ້ນ ຂ້າພະເຈົ້າກໍເວົ້າຜິດຫຼາຍຢ່າງ, ເຊັ່ນວ່າ ຂ້າພະເຈົ້າເຄີຍເວົ້າວ່າ ປາໃຫຍ່ກິນປານ້ອຍ, ປາສ້ອຍກິນປາຊິວ. ເວົ້າຕອນນັ້ນເພິ່ນບອກວ່າຄຳເວົ້າແບບນີ້ມັນບໍ່ເໝາະສົມ. ຫຼັງຈາກມື້ນັ້ນມາ ຂ້າພະເຈົ້າກໍບອກຕົວເອງວ່າ ຂ້າພະເຈົ້າຈະບໍ່ເວົ້າດູໝິ່ນປະໝາດການເມືອງອີກ. ນັກເວົ້າທີ່ດີຕ້ອງຄອງໃຈຄົນຟັງ, ນັກເວົ້າທີ່ດີຕ້ອງເປັນມິດກັບປະເທດທີ່ເຮົາອາໄສຢູ່ນັ້ນ. ຖ້າເຈົ້າຢ້ານເວົ້າຜິດ, ຈື່ໄວ້ວ່າເວົ້າຜິດທຸກຄັ້ງ ຈົ່ງຂອບໃຈມັນ, ເພາະວ່າເຮົາຈະບໍ່ໄດ້ເວົ້າອີກ. ຄົນເຮົາຮຽນທິດສະດີທົ່ວໄປ, ອ່ານປຶ້ມທົ່ວໄປກໍບໍ່ເຄີຍຈື່, ແຕ່ເຈົ້າຈະຈື່ໄປຈົນຕາຍເມື່ອເຈົ້າເວົ້າຜິດ. ສະນັ້ນ ຜິດທຸກຄັ້ງຈົ່ງຂອບໃຈມັນ ແລະ ເອົາມັນເປັນຄູສອນເຮົາໃຫ້ໄດ້, ບໍ່ໃຫ້ມັນເກີດຄວາມຜິດແບບເກົ່າອີກ. ເມື່ອເວົ້າຜິດ, ເຮົາອາດຈະຖືກຄົນນິນທາ, ອາດຈະຖືກຄົນເວົ້າພື້ນ. ເຈົ້າບໍ່ຕ້ອງໄປສົນໃຈ, ເຂົາເຈົ້າເວົ້າພື້ນເຮົາບໍ່ເກີນ 3 ເດືອນ ເຂົາເຈົ້າກໍມິດເອງ. ແລະ ທີ່ສຳຄັນ ຖ້າຫາກວ່າຢ້ານ ຫຼື ເປັນຫ່ວງຍ້ອນເວົ້າຜິດແລ້ວມີຄົນນິນທາ, ເຮົາກໍບໍ່ຕ້ອງໄປຖາມ, ເຮັດບໍ່ໄດ້ຍິນ, ເຮັດຫູໜວກໄປເລີຍແລ້ວກໍແລ້ວ. ຄົນສ່ວນຫຼາຍມັກຈິນຕະນາການໄວ້ວ່າ ຄົນຄືຊິເວົ້າໃຫ້ ຍ້ອນເຮົາເວົ້າຜິດ, ຄົນຊິເວົ້າພື້ນທານຂວັນ, ຄົນຄືຊິເວົ້າຂົ່ມເຫງ, ຄືດັ່ງຄຳເພິ່ນວ່າບູລີ ບູລີຫັ້ນນະ. ສະນັ້ນ ເຮົາບໍ່ຕ້ອງໄປສົນໃຈນຳເຮົາ ແລະ ບໍ່ຕ້ອງໄປຖາມ, ຈື່ໄວ້ວ່າ ໂອເຄ ເວົ້າຜິດເທື່ອນີ້, ຄັ້ງໜ້າເຮົາຈະບໍ່ເວົ້າອີກ. ແລະ ທີ່ສຳຄັນ ຈື່ໄວ້ວ່າ ເວົ້າໜ້ອຍຜິດໜ້ອຍ, ເວົ້າຫຼາຍຜິດຫຼາຍ. ຄົນບໍ່ເວົ້າແມ່ນຄົນທີ່ບໍ່ຜິດ. ການທີ່ເຮົາເວົ້າຫຼາຍ ເຮົາຜິດຫຼາຍ ຄືກັນກັບການເຮັດວຽກ. ເຮົາເຮັດວຽກຫຼາຍ ເຮົາກໍຜິດຫຼາຍ. ຄົນທີ່ບໍ່ເຮັດວຽກ, ຄົນທີ່ບໍ່ຜິດເລີຍ ຄືຄົນທີ່ບໍ່ເຮັດວຽກ. ສະນັ້ນ ຈົ່ງພູມໃຈທີ່ໄດ້ເຮັດຜິດ ແລ້ວເຮົາຈະບໍ່ເຮັດຜິດຊ້ຳອີກ. ເອົາມັນມາເປັນຄູສອນໃຫ້ໄດ້. ຂໍ້ຫ້າມສຳລັບຜູ້ໃດທີ່ຢາກເວົ້າຕໍ່ໜ້າມວນຊົນເດີ ໂດຍສະເພາະແມ່ນຢູ່ບ້ານເຮົາ, ໜຶ່ງ ຢ່າເວົ້າສຽດສີການເມືອງ, ສອງ ຢ່າເວົ້າສຽດສີຊົນຊາດຊົນເຜົ່າ ດູໝິ່ນຢຽດຫຍາມ, ສາມ ຢ່າເວົ້າດູໝິ່ນສາສະໜາ, ສີ່ ຢ່າເວົ້າດູໝິ່ນຮີດຄອງປະເພນີ ວັດທະນະທຳ ຫຼື ສັດທາຂອງຜູ້ໃດຜູ້ໜຶ່ງ, ຫ້າ ຢ່າເວົ້າຢຽດຫຍາມເພດ ອາດຈະເປັນເພດຍິງ ຫຼື ເພດຊາຍ ຫຼື ເພດທີສາມກໍແລ້ວແຕ່, ເຮົາບໍ່ຄວນເວົ້າຢຽດຫຍາມ ເພາະວ່າທຸກຄົນເກີດມາແມ່ນມີສິດຕໍ່ໜ້າກົດໝາຍ, ມີສິດຕໍ່ໜ້າລັດຖະທຳມະນູນ, ມີສິດທິມະນຸດເທົ່າກັນ. ຄົນສາມາດເປັນຫຍັງກໍໄດ້ ແຕ່ບໍ່ໃຫ້ຜິດກົດໝາຍ ກໍຖືວ່າເປັນຄົນ. ເຮົາບໍ່ຄວນເວົ້າເຍາະເຍີ້ຍຢຽດຫຍາມເຂົາເຈົ້າ. ແປດ ຖ້າເຈົ້າແມ່ນຄົນໜຶ່ງທີ່ຢ້ານທຸກຄັ້ງເມື່ອເຫັນຄົນຫຼາຍ, ປົກກະຕິກໍບໍ່ເຄີຍຢ້ານເວົ້າໃນວົງເຫຼົ້າວົງເບຍ ໃນພາເຂົ້າພານ້ຳ ເວົ້າເກັ່ງ, ແຕ່ຂຶ້ນໄປເວົ້າຕໍ່ໜ້າມວນຊົນ ເຫັນຄົນຫຼາຍໆລະຢ້ານ. ຈົ່ງຈື່ໄວ້ວ່າ ຜູ້ຟັງຄືດອກໄມ້. ໃຫ້ຈິນຕະນາການກ່ອນຊິຍ່າງຂຶ້ນໄປເວທີ, ເວລາຍ່າງໄປເວທີຕ້ອງຍ່າງຢ່າງສະຫງ່າຜ່າເຜີຍຂຶ້ນໄປຮອດ. ຈິນຕະນາການວ່າຜູ້ທີ່ຟັງຢູ່ລຸ່ມຄືດອກໄມ້ ດອກດາວເຮືອງທີ່ໂອນເອນໄປມາ. ເຮົາບໍ່ຕ້ອງສົບຕາກັບໃຜ, ກວາດສາຍຕາໃຫ້ໄປກວ້າງໆ, ຍ່າງຂຶ້ນເວທີດ້ວຍຄວາມໝັ້ນໃຈ, ສະຫງ່າຜ່າເຜີຍ, ຍ່າງໄປຈຶກຈັກຈຶກຈັກເດີ, ບໍ່ໃຫ້ຍ່າງໄປແບບຄານໄປ, ມັນຈະເຮັດໃຫ້ຄວາມໝັ້ນໃຈເຮົາຕົກຕ່ຳ. ຂຶ້ນໄປຮອດເວທີທຳອິດ, ຄຳທຳອິດທີ່ເອີ່ຍອອກໄປຕ້ອງມີຄວາມໝັ້ນອົກໝັ້ນໃຈ, ຢ່າງເຊັ່ນວ່າ ຮຽນທ່ານປະທານ, ຮຽນທີ່ປະຊຸມ, ຂ້າພະເຈົ້າຮູ້ສຶກເປັນກຽດທີ່ໄດ້ມາເປັນພິທີກອນມື້ນີ້. ຖ້າຄຳເວົ້າທີ່ບໍ່ໝັ້ນໃຈເປັນແບບໃດ? ຮຽນທ່ານປະທານ, ຮຽນທ່ານປະຊຸມ, ຂ້າພະເຈົ້າກໍບໍ່ເຄີຍເປັນພິທີກອນ, ບໍ່ເຄີຍມານຳສະເໜີຈັກເທື່ອ, ມີຫຍັງຜິດພາດ ຂໍໂທດຂໍອະໄພ. ການທີ່ເຮັດແບບນີ້ມັນດຶງຄວາມໝັ້ນໃຈເຮົາຫຼຸດໜ້ອຍຖອຍລົງ. ສະນັ້ນ ຖ້າຫາກວ່າເຈົ້າຢ້ານສາຍຕາຄົນ, ຈົ່ງຄິດວ່າຜູ້ຟັງຄືດອກໄມ້, ຜູ້ຟັງເປັນມິດ. ການເວົ້າບໍ່ມີຄົນຟັງກໍຄືການກັບຖູແຂ້ວບໍ່ໃສ່ຢາສີຟັນ. ການເວົ້າບໍ່ມີຄົນຟັງກໍຄືການກັບກິນແກງບໍ່ມີບ່ວງສົດ. ເວົ້າບໍ່ມີຄົນຟັງ ບໍ່ເວົ້າດີກວ່າ. ແລະ ສິ່ງສຳຄັນທີ່ຂ້າພະເຈົ້າຢາກຕື່ມໃຫ້, ຖ້າຫາກວ່າເຈົ້າຢ້ານສາຍຕາມວນຄົນ, ທຸກຄັ້ງກ່ອນທີ່ຈະຂຶ້ນເວທີ ໄດ້ເວົ້າໄປແລ້ວວ່າໃຫ້ສະມາທິ. ຫຼັງຈາກສະມາທິແລ້ວ ມືນຕາຂຶ້ນ, ມືນຕາຂຶ້ນ, ຮ່າງກາຍເຮົາຕ້ອງເຄື່ອນໄຫວແບບນີ້. ເວລາເຮົາເຄື່ອນໄຫວແບບນີ້, ຮ່າງກາຍເຮົາມັນຈະມີພະລັງຫຼາຍຂຶ້ນ, ສາຍຕາຕ້ອງເປີດຂຶ້ນ, ຍ່າງຕ້ອງຈຶກຈັກ, ເພາະວ່າພະລັງຂອງຄົນເຮົາແມ່ນມາຈາກການເຄື່ອນໄຫວ. ກ່ອນຈະຂຶ້ນເວທີໃຫ້ເຄື່ອນໄຫວຮ່າງກາຍແບບນີ້, ຍ່າງໄປຍ່າງມາ. ແລະ ໂຕສຳຄັນສຸດທ້າຍ, ທ້າຍສຸດ, ເຕັກນິກທີເກົ້າ ເປັນເຕັກນິກທີ່ສຳຄັນຫຼາຍ. ຄົນທົ່ວໄປເມື່ອຫົວໜ້າມອບໝາຍໃຫ້ຂຶ້ນໄປນຳສະເໜີບົດ ຫຼື ໄປເປັນພິທີກອນ, ເຂົາເຈົ້າມັກບອກວ່າໃຫ້ຜູ້ອື່ນເປັນຊະ, ນ້ອງຄືຊິເວົ້າບໍ່ໄດ້. ໃຫ້ຜູ້ອື່ນເປັນຊະ, ຄັ້ງນີ້ນ້ອງຄືຊິເວົ້າບໍ່ໄດ້, ຄັ້ງໜ້ານ້ອງຊິເຮັດ. ຖ້າຫາກວ່າເຈົ້າເວົ້າວ່າເຈົ້າເວົ້າບໍ່ໄດ້, ເຈົ້າກໍຈະເວົ້າບໍ່ໄດ້. ສະນັ້ນ ເມື່ອໂອກາດມາຮອດ, ຫົວໜ້າມອບໝາຍໃຫ້, ແທນທີ່ຈະບອກວ່າ ຂ້ອຍເວົ້າບໍ່ໄດ້, ຈົ່ງບອກວ່າ ສ່ຳນີ້ຂ້ອຍເວົ້າໄດ້, ສ່ຳນີ້ຂ້ອຍເວົ້າໄດ້. ຍົກຕົວຢ່າງ, ຖ້າຫາກວ່າເຮົາໄປເຫັນແມ່ນ້ຳ, ເຫັນນ້ຳໄຫຼ, ເຮົາບອກເຮົາວ່າເຮົາຂ້າມນ້ຳບໍ່ໄດ້. ສິ່ງທີ່ເຮົາຈະເຮັດກໍຄືເຮົາຈະຫັນຫຼັງກັບ, ບໍ່ພະຍາຍາມຂ້າມນ້ຳ. ແຕ່ຖ້າຫາກວ່າເຮົາບອກວ່າເຮົາຈະຂ້າມນ້ຳໃຫ້ໄດ້, ສິ່ງທີ່ເຮົາຈະເຮັດກໍຄືຫຍັງ? ຊອກຫາເຮືອ, ຊອກຫາຂົວ, ຊອກຫາໄມ້, ຊອກຫາເຊືອກ, ຍ່າງເລາະຫ້ວຍ, ເຮັດວິທີທາງເພື່ອໃຫ້ຈະໄດ້ຂ້າມ. ເຊັ່ນດຽວກັນ, ຖ້າເຮົາບອກວ່າ ສ່ຳນີ້ຂ້ອຍເວົ້າໄດ້, ສ່ຳນີ້ຂ້ອຍເຮັດໄດ້, ເວລາເຮົາເວົ້າອອກໄປແລ້ວ, ເຮົາຕ້ອງຮັບປາກຫົວໜ້າວ່າ ໄດ້, ນ້ອງເຮັດໄດ້, ສ່ຳນີ້ຂ້ອຍເຮັດໄດ້. ເປັນຫຍັງຄືວ່າຈັ່ງຊັ້ນ? ຈິດຕະວິທະຍາຂອງຄົນ, ຄວາມຄິດມີຜົນຕໍ່ຄຳເວົ້າ ແລະ ຄຳເວົ້າມີຜົນຕໍ່ການກະທຳ. ເຈົ້າເວົ້າແບບໃດ, ເຈົ້າຄິດແບບໃດ, ເຈົ້າກະທຳແບບໃດ, ມັນຈະເປັນວົງຈອນຕໍ່ຊະຕາກຳຊີວິດຂອງເຈົ້າ. ສະນັ້ນ ຖ້າເຈົ້າຄິດວ່າເຈົ້າບໍ່ໄດ້, ມັນຈະເປັ່ງສຽງມາວ່າ ຂ້ອຍເວົ້າບໍ່ໄດ້, ເຈົ້າກໍຈະບໍ່ໄດ້ເວົ້າ. ຖ້າເຈົ້າເຊື່ອວ່າເຈົ້າເວົ້າໄດ້ ແລະ ເວົ້າມາວ່າ ສ່ຳນີ້ຂ້ອຍເວົ້າໄດ້ ແລະ ເຈົ້າກໍຈະເວົ້າໄດ້. ອັນນີ້ແມ່ນກົນລະຍຸດທາງດ້ານສະໝອງ. ສະນັ້ນ ເມື່ອເຮົາເຫັນນັກກິລາຫຼາຍໆຄົນ ເວລາເຂົາເຈົ້າເຊຍບານ ສູ້ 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 ຊະນະ ຊະນະ ຊະນະ, ອັນນັ້ນຄືການປຸກໃຈ. ຄືບໍ່ມີການເຊຍວ່າ ເສຍ ເສຍ ເສຍ, ບໍ່ມີຈັກເທື່ອ, ມີແຕ່ເຊຍວ່າໃຫ້ສູ້ ສູ້ ສູ້, ສ່ຳນີ້ເຮົາເຮັດໄດ້, ສ່ຳນີ້ເຮົາເຮັດໄດ້. ອັນນັ້ນຄືກົນລະຍຸດຂອງການປຸກໃຈທາງດ້ານຈິດຕະວິທະຍາ. ແລະ ທຸກຄັ້ງທີ່ເຈົ້າເວົ້າວ່າ ສ່ຳນີ້ຂ້ອຍເວົ້າໄດ້, ຕ້ອງເວົ້າອອກມາດ້ວຍຄວາມໝັ້ນໃຈວ່າ ສ່ຳນີ້ຂ້ອຍເວົ້າໄດ້, ສ່ຳນີ້ຂ້ອຍເວົ້າໄດ້. ຢ່າເຮັດສີໜ້າວ່າ ສ່ຳນີ້ຂ້ອຍຄືຊິເວົ້າໄດ້, ສ່ຳນີ້ນ້ອງຊິລອງເບິ່ງ. ບໍ່ໃຫ້ເວົ້າແບບນັ້ນ. ເມື່ອຫົວໜ້າມອບໝາຍໃຫ້ ຕ້ອງບອກວ່າ ສ່ຳນີ້ຂ້ອຍເວົ້າໄດ້, ສ່ຳນີ້ນ້ອງເຮັດໄດ້. ເມື່ອເຮົາຮັບປາກແລ້ວ, ສິ່ງທີ່ເຮົາຈະເຮັດເປັນຫຍັງ? ເຮົາຕ້ອງໄປຄົ້ນຄວ້າ, ໄປກະກຽມ, ໄປອ່ານ, ໄປຂຽນສະຄຣິບ. ເຫັນບໍ່? ອັນນັ້ນຄືຜົນດີຂອງການທີ່ບອກວ່າ ສ່ຳນີ້ນ້ອງເຮັດໄດ້, ສ່ຳນີ້ນ້ອງເວົ້າໄດ້. ທີ່ສຳຄັນ ເມື່ອຮັບປາກແລ້ວ ບໍ່ແມ່ນຊິເສີຍໝັ່ງໃດ. ຮັບປາກວ່າເວົ້າໄດ້ແລ້ວ, ເຈົ້າຕ້ອງໄປກຽມໃຫ້ໜັກ, ຊ້ອມໃຫ້ຫຼາຍ, ຂຽນສະຄຣິບໃຫ້ດີ, ອ່ານປຶ້ມໃຫ້ຫຼາຍໆ. ສຳລັບຜູ້ໃດທີ່ຢ້ານເດີ ໃຫ້ຈື່ໄວ້ວ່າ ຄວາມຢ້ານມັນບໍ່ມີຕົວບໍ່ມີຕົນ. ຄວາມຢ້ານມັນເກີດຂຶ້ນໃນຈິນຕະນາການຂອງຄົນເຮົາເອງ ແລະ ມັນເກີດກັບໝົດທຸກຄົນ. ຄວາມຢ້ານເກີດຂຶ້ນກັບຂ້າພະເຈົ້າ. ມາຮອດປັດຈຸບັນນີ້ຂ້າພະເຈົ້າກໍຢ້ານ. ທຸກຄົນກໍຢ້ານ, ແຕ່ຄວາມຢ້ານຈະຫຼາຍຫຼືໜ້ອຍອີງຕາມປະສົບການຂອງໃຜຂອງມັນ. ຜູ້ທີ່ເວົ້າຫຼາຍເວທີກໍຈະຢ້ານໜ້ອຍ, ຜູ້ທີ່ບໍ່ເຄີຍເວົ້າກໍຈະຢ້ານຫຼາຍ. ສະນັ້ນ ຖ້າເຈົ້າຂຶ້ນໄປເວົ້າເວທີທຳອິດ ຫຼື ເວທີໜ້ອຍໆ, ຈົ່ງຢ່າເອົາເວທີຂອງເຮົາໄປທຽບກັບເວທີຂອງຄົນທີ່ພັນ. ເພາະວ່າຫຍັງ? ກ່ອນເຂົາຈະເວົ້າເກັ່ງສ່ຳນັ້ນ, ເຂົາຜ່ານມາຫຼາຍເວທີແລ້ວ. ເມື່ອຄົນທີ່ເວົ້າຫຼາຍເວທີມາບອກເຮົາວ່າເຮົາເວົ້າບໍ່ໄດ້, ຖາມເຂົາຄືນວ່າເຈົ້າເວົ້າມາຈັກເວທີ? ເຂົາບອກວ່າມາຫຼາຍເວທີແລ້ວ, ແຕ່ເຮົາເວົ້າພຽງແຕ່ສອງສາມເວທີ. ສະນັ້ນ ຖ້າເຮົາເວົ້າຫຼາຍຄືເຂົາ, ເຮົາອາດຈະເກັ່ງກ່ອນເຂົາກໍໄດ້. ສະນັ້ນ ຈົ່ງຢ່າໃຫ້ຄວາມຢ້ານທີ່ມັນເກີດຈາກຈິນຕະນາການເຮົານີ້ ມາທຳລາຍເຮົາ, ມາເປັນອຸປະສັກໃນການກ້າວໜ້າໃນຊີວິດການງານ. ເພາະຄວາມຈິງແລ້ວ ຄວາມຢ້ານມັນປຽບຄືກັນກັບນ້ຳໝອກຢູ່ເທິງພູສູງ. ເຮົາແນມໄປຈະເຫັນນ້ຳໝອກໃຫຍ່ໆ, ແຕ່ຍ່າງເຂົ້າໄປໃກ້ໆ ເຮົາຈະສຳຜັດນ້ຳໝອກບໍ່ໄດ້, ຄວ້າຫາຫຍັງກໍບໍ່ໄດ້, ເພາະວ່າມັນບໍ່ມີຕົວຕົນ. ຄວາມຢ້ານເກີດຂຶ້ນຈາກຈິນຕະນາການຂອງມະນຸດເອງ, ສ້າງຂຶ້ນມາເອງ. ມື້ອື່ນຊິຂຶ້ນໄປເວົ້ານີ້, ມື້ແລງນີ້ນອນຄິດໄປແລ້ວ, ຢ້ານນັ້ນ, ຢ້ານນີ້, ຢ້ານລືມ, ຢ້ານຫົວໜ້າ, ຢ້ານຄົນຫົວຂວັນ, ຢ້ານຄົນເວົ້າພື້ນ, ຢ້ານຄົນຊຸບຊິບ. ເຫັນບໍ່? ເຮົາຈິນຕະນາການຂຶ້ນມາເອງໝົດເລີຍ. ຈື່ໄວ້ວ່າຂຶ້ນໄປເວົ້າແລ້ວ ໂລກບໍ່ແຕກດອກ, ບໍ່ມີຄົນຕາຍຍ້ອນດອກ. ສຳຄັນແມ່ນເຮົາໄດ້ເວົ້າ. ຖ້າຜິດ ຜູ້ໃຫຍ່ເພິ່ນກໍໃຫ້ອະໄພ. ທຸກມື້ນີ້ເວົ້າອີ່ຫຍັງລົງໄປ, ເພາະວ່າເຮົາເວົ້າຕາມໜ້າທີ່ການງານ, ເວົ້າຕາມໜ້າວຽກ ແລະ ເວົ້າໃນສິ່ງທີ່ມີປະໂຫຍດເດີ້. ຖ້າເຈົ້າຈະຢ້ານ, ຕ້ອງຢ້ານທີ່ຈະເວົ້າສິ່ງທີ່ອັບປະໂຫຍດຕໍ່ສັງຄົມ, ອັນນີ້ຄວນຢ້ານຫຼາຍກວ່າ. ພະພຸດທະເຈົ້າກ່າວໄວ້ວ່າ ຄວາມຢ້ານຂອງມະນຸດເກີດມາຈາກຈິນຕະນາການຂອງມະນຸດເອງ. ໂດຍທົ່ວໄປແລ້ວ ຄວາມຢ້ານເກີດຂຶ້ນຍ້ອນຈິດປຸງແຕ່ງ, ບໍ່ແມ່ນຂ້າພະເຈົ້າວ່າ, ພະພຸດທະເຈົ້າວ່າ, ເພາະວ່າມະນຸດຍຶດຕິດໃນຂັນຫ້າ ເຊັ່ນ ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ. ສິ່ງທີ່ເຮັດໃຫ້ມະນຸດຢ້ານທີ່ສຸດແມ່ນສັງຂານ. ສັງຂານແມ່ນຈິດປຸງແຕ່ງ, ມະນຸດຈະຄິດໄປເອງ, ສ້າງໄປເອງ, ປັ້ນຮູບນັ້ນ, ປັ້ນຮູບນີ້ຂຶ້ນມາ, ຈິນຕະນາການໄປກ່ອນວ່າມັນຈະມີແນວບໍ່ດີເກີດຂຶ້ນກັບເຮົາ, ຈະມີຄົນເວົ້າຂວັນນິນທາ. ອັນນັ້ນຄືສັງຂານ, ເປັນທຳມະຊາດທີ່ມະນຸດທຸກຄົນຈະຈິນຕະນາການຂຶ້ນມາເອງ. ແລະ ໂຕຂັນທີສອງທີ່ເຮັດໃຫ້ມະນຸດຢ້ານແມ່ນສັນຍາ. ສັນຍາແປວ່າຄວາມຈຳໃນອະດີດ. ຖ້າມະນຸດເຮົາເຄີຍເຮັດຜິດພາດຄັ້ງໜຶ່ງ ຫຼື ເຄີຍເວົ້າຜິດຄັ້ງໜຶ່ງ ແລ້ວຢ້ານມັນຜິດຊ້ຳອີກ, ເລີຍບໍ່ກ້າຂຶ້ນໄປເວົ້າຢູ່ຕໍ່ໜ້າມວນຊົນ. ສະນັ້ນ ສິ່ງທີ່ມະນຸດຄວນລະວັງແຕ່ນີ້ຕໍ່ໄປຄືຢ່າຍຶດຕິດໃນຂັນຫ້າດັ່ງກ່າວ, ໂດຍສະເພາະແມ່ນສັງຂານ, ບໍ່ຕ້ອງໄປຈິນຕະນາການກັບເລື່ອງອະນາຄົດ, ມັນບໍ່ທັນເກີດ, ເຮົາຄິດໄປກ່ອນ ແລະ ບໍ່ຕ້ອງໄປຍຶດຕິດກັບສັນຍາ, ຄືຄວາມຈຳໃນອະດີດ, ມັນເກີດມາແລ້ວກໍໃຫ້ມັນຜ່ານໄປ, ເຮົາເອົາມາປັບປຸງແກ້ໄຂຈະດີກວ່າ. ໂດຍທົ່ວໄປແລ້ວ ຄວາມຢ້ານມັນກິນຄວາມກ້າເປັນອາຫານ. ເຮົາແຮ່ງໜີ ຄວາມຢ້ານແຮ່ງໃຫຍ່, ເຮົາແລ່ນໃສ່ຄວາມຢ້ານມັນຈະນ້ອຍລົງ. ຄວາມຢ້ານມັນປຽບຄືກັນກັບໝາໂຕໜຶ່ງ, ໝາໄລ່ ເຮົາແຮ່ງແລ່ນ ໝາແຮ່ງໄລ່, ແຕ່ຖ້າຫາກໝາໄລ່ ເຮົາຈັບໄມ້ໄລ່ ໝາມັນຈະແລ່ນໜີ. ຄວາມຢ້ານໃນການເວົ້າຕໍ່ໜ້າມວນຊົນເຊັ່ນດຽວກັນ. ຖ້າຫາກວ່າເຮົາຢ້ານ, ຈົ່ງຂຶ້ນໄປເວທີຫຼາຍໆ, ໄປຈັບໄມ້ຫຼາຍໆ, ຂຶ້ນໄປຢຽບເວທີຫຼາຍໆ, ເວລານັ້ນຄວາມຢ້ານມັນຈະໜ້ອຍລົງ, ໜ້ອຍລົງ. ແລະ ຈົ່ງຈື່ໄວ້ວ່າ ຖ້າເຈົ້າຢາກກ້າວໜ້າ, ແຕ່ເຈົ້າບໍ່ກ້າເວົ້າ, ເຈົ້າກໍປອດໄພ. ແຕ່ຖ້າເຈົ້າເວົ້າໄດ້ຢ່າງກ້າຫານ, ຈາກທີ່ເຮັດວຽກເປັນວິຊາການ, ເຈົ້າກໍມີໂອກາດເລື່ອນຍົດເລື່ອນຕຳແໜ່ງ. ດັ່ງຄຳບູຮານເພິ່ນກ່າວໄວ້ວ່າ, ປາກເປັນເອກ, ເລກເປັນໂທ, ໜັງສືເປັນຕີ. ຂ້ອຍມີຄວາມຮູ້, ເຈົ້າກໍມີຄວາມຮູ້, ຂ້ອຍເຮັດໄດ້, ເຈົ້າກໍເຮັດໄດ້. ແຕ່ຜູ້ໃດເວົ້າຕໍ່ໜ້າມວນຊົນໄດ້, ເວົ້າຈູງໃຈຄົນໄດ້, ຄົນນັ້ນມີໄຊກາຍເຄິ່ງ. ທ່ານ ວາເຣນ ບຸບເຟ ກ່າວໄວ້ວ່າ, ການເວົ້າຕໍ່ໜ້າມວນຊົນສາມາດເພີ່ມຄຸນຄ່າຄົນຂຶ້ນໄດ້ເຖິງ 50%. ທ່ານ ວາເຣນ ບຸບເຟ ຍັງກ່າວໄວ້ອີກວ່າ, ຖ້າເຈົ້າບໍ່ສາມາດສື່ສານໃນສິ່ງທີ່ເຈົ້າຄິດອອກໄປໃຫ້ຄົນອື່ນຮູ້ໄດ້, ກໍເທົ່າກັບເຈົ້າກຳລັງຍິກຄິ້ວໃສ່ຜູ້ສາວໃນຍາມກາງຄືນ. ເຂົາຈະບໍ່ເຫັນວ່າເຈົ້າຍິກຄິ້ວໃສ່ເຂົາ ແລະ ການເວົ້າເຊັ່ນດຽວກັນ, ເຈົ້າມີຄວາມຮູ້, ມີຄວາມສາມາດ, ແຕ່ບໍ່ສາມາດສື່ສານໄດ້, ຄົນອື່ນກໍຈະບໍ່ຮູ້ວ່າເຈົ້າມີຄວາມຮູ້, ມີຄວາມສາມາດຫຍັງ. ເຈົ້າຢ້ານມັນບໍ່ຜິດ, ແຕ່ຜິດທີ່ເຈົ້າບໍ່ທຳລາຍມັນ. ຂ້າພະເຈົ້າຢາກຖາມຜູ້ຊົມທີ່ຊົມຄລິບນີ້ວ່າ, ມື້ນີ້ເຈົ້າຈະປ່ອຍໃຫ້ຄວາມຢ້ານໃນການເວົ້າກືນກິນຄວາມກ້າວໜ້າໃນຊີວິດເຈົ້າ ຫຼື ເຈົ້າຈະທຳລາຍກຳແພງຄວາມຢ້ານດັ່ງກ່າວ? ສະນັ້ນ, ຂ້າພະເຈົ້າຢາກຝາກໄວ້ຄົນທີ່ເບິ່ງຄລິບນີ້ ໃຫ້ຈັບເຈ້ຍຂຶ້ນມາກັບບິກຕອນນີ້ ແລ້ວຂຽນວ່າ, ຄວາມຢ້ານໃນການເວົ້າມັນເກີດຂຶ້ນຍ້ອນຈິດປຸງແຕ່ງ, ມັນເປັນເລື່ອງປົກກະຕິ. ສະນັ້ນເຮົາບໍ່ຄວນຍຶດຕິດໃນຂັນຫ້າ ແລ້ວບອກກັບຕົວເອງວ່າ, ຂ້ອຍຈະເອົາຊະນະມັນດ້ວຍເຕັກນິກເກົ້າວິທີທີ່ຂ້າພະເຈົ້າເວົ້າມາ. ແລະ ບອກວ່າ ສ່ຳນີ້ຂ້ອຍເວົ້າໄດ້ ສ່ຳນີ້ຂ້ອຍເວົ້າໄດ້ ແລ້ວຂຽນສາເຫດຄວາມຢ້ານທັງໝົດໃສ່ເຈ້ຍ ໄປຈີກລົງຖັງຂີ້ເຫຍື້ອ ບອກມັນວ່າລາກ່ອນຄວາມຢ້ານ ແລ້ວໄປຊອກເວທີທີໜຶ່ງ ສອງ ສາມ ສີ່ ເວົ້າໃຫ້ຫຼາຍໆ ແລ້ວເຈົ້າຈະເກັ່ງເອງ. ສຳລັບຜູ້ໃດທີ່ເບິ່ງ ຢ່າລືມເຮັດຄລິບວິດີໂອສົ່ງມາໃຫ້ຂ້າພະເຈົ້າເບິ່ງນຳ ແລ້ວທຳລາຍຄວາມຢ້ານດັ່ງກ່າວນັ້ນ. ຂອບໃຈ, ພົບກັນໃນ EP ໜ້າ.